ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ບ້ານວັດທາດ ເມືອງຈຳປາສັກ ແຂວງຈຳປາສັກ ໂດຍການເຂົ້າຮ່ວມຂອງພະອາຈານ ມະຫາສຸວັນ ຈັນທະລາດ ປະທານອົງການພຸດທະສາສະໜາສຳພັນລາວ ແຂວງຈຳປາສັກ ພ້ອມດ້ວຍຄະນະສົງ, ປະລິນຍາເອກ ອະລຸນໄຊ ສຸນນະລາດ ເລຂາພັກແຂວງຈຳປາສັກ, ທ່ານ ວັນສີ ກົວມົວ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານ ຊືໂຕມຸ ໂກອິຊູມິ ເອກອັກຄະລັດຖະທູດຍີ່ປຸ່ນປະຈຳລາວ, ມີບັນດາທ່ານຄະນະກຳມະການປົກຄອງແຂວງຈຳປາສັກ, ການນຳແຂວງ, ເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ຄຳພົນ ແສງພະຈັນ ຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຈຳປາສັກ ລາຍງານໃຫ້ຮູ້ກ່ຽວກັບໂຄງການກໍ່ສ້າງຫໍປະດິດສະຖານຊຽນພະພຸດທະຮູບ ຄື ໂຄງການສ້າງສະຖານທີ່ເພື່ອປະດິດສະຖານຊຽນພະພຸດທະຮູບ ທີ່ໄດ້ຮັບຈາກປະຊາຊົນຍີ່ປຸ່ນ ມອບໃຫ້ວັດພູຈຳປາສັກ ແຂວງຈຳປາສັກ ແມ່ນສືບເນື່ອງມາຈາກຊຽນພະດັ່ງກ່າວ ໄດ້ຖືກຂາຍໄປປະເທດຍີ່ປຸ່ນ ແລະ ຖືກສົ່ງກັບຄືນມາລາວໃນປີ 2013 ໂດຍໄດ້ນຳມາປະດິດສະຖານໄວ້ທີ່ຫໍພິພິທະພັນວັດພູຈຳປາສັກໃນໄລຍະທີ່ຜ່ານມາ ເພື່ອເປັນການເສີມຂະຫຍາຍສາຍພົວພັນການຮ່ວມມື ແລະ ມິດຕະພາບທີ່ດີລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຍີ່ປຸ່ນ, ເພື່ອເປັນການສະເຫຼີມສະຫຼອງສາຍພົວພັນທາງການທູດລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ-ຍີ່ປຸ່ນ ຄົບຮອບ 70 ປີ ໃນປີ 2025 ນີ້. ປະຊາຊົນທັງສອງປະເທດ ລາວ-ຍີ່ປຸ່ນ ຈຶ່ງໄດ້ຮ່ວມມືກັນ ແລະ ເກີດມີໂຄງການດັ່ງກ່າວ ໂດຍສົມທົບທຶນຂອງປະຊາຊົນທັງສອງປະເທດ ຄົນລະ 50 ສ່ວນຮ້ອຍ ເຂົ້າໃນການກໍ່ສ້າງດັ່ງກ່າວ ທີ່ວັດທາດ ເມືອງຈຳປາສັກ ແຂວງຈຳປາສັກ, ເຊິ່ງຕາງໜ້າລັດຖະບານລາວ ແມ່ນແຂວງຈຳປາສັກ, ໂດຍມີຄະນະກຳມະການຈາກພະແນກທີ່ກ່ຽວຂ້ອງຂອງແຂວງ ແລະ ເມືອງຈຳປາສັກ ຮ່ວມມືກັນໃນການຈັດຕັ້ງປະຕິບັດ ໄດ້ລົງມືກໍ່ສ້າງຕັ້ງແຕ່ຕົ້ນເດືອນເມສາ 2025 ມາຮອດທ້າຍເດືອນພະຈິກຈຶ່ງສຳເລັດ, ໂດຍແມ່ນບໍລິສັດ ຫົງຟາ ຮຸ່ງຈະເລີນ ຈຳກັດ ເປັນຜູ້ຮັບເໝົາກໍ່ສ້າງ ໃນມູນຄ່າການກໍ່ສ້າງທັງໝົດ 100,000 ໂດລາສະຫະລັດ, ເຊິ່ງໃນນີ້ທຶນສົມທົບຈາກຍີ່ປຸ່ນ 50,000 ໂດລາ. ໂຄງການກໍ່ສ້າງຫໍຊຽນພະ ເປັນຫໍທີ່ເຮັດດ້ວຍເບຕົງເສີມເຫຼັກ ຂະໜາດ 7 ຄູນ 7 ແມັດ, ສູງ 11 ແມັດ, ເປັນອາຄານທີ່ອອກແບບໃຫ້ເປັນສະຖາປັດຕະຍະກຳທາງດ້ານສາສະໜາ ທີ່ມີການປະດັບປະດາຕົບແຕ່ງດ້ວຍລວດລາຍອັນປານີດ. ບັນຈົງໂຄງສ້າງຂອງອາຄານແມ່ນເປັນຝາທີ່ມີຄວາມໜາ. ໃນໂອກາດນີ້, ປະລິນຍາເອກ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງ ໄດ້ມີຄຳເຫັນຕໍ່ພິທີ ໂດຍໄດ້ຍົກໃຫ້ເຫັນໂຄງການກໍ່ສ້າງສະຖານທີ່ ເພື່ອປະດິດສະຖານຊຽນພະພຸດທະຮູບ ທີ່ໄດ້ຮັບຈາກປະຊາຊົນຍີ່ປຸ່ນ ມອບໃຫ້ວັດພູຈຳປາສັກ ຖືກຈັດຕັ້ງປະຕິບັດສ້າງຂຶ້ນ ໃນໂອກາດທີ່ມີຄວາມໝາຍຄວາມສຳຄັນ ແລະ ເປັນສັນຍະລັກແຫ່ງສາຍພົວພັນການຮ່ວມມື ແລະ ມິດຕະພາບທີ່ດີ, ເປັນການສະເຫຼີມສະຫຼອງສາຍພົວພັນທາງການທູດລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຍີ່ປຸ່ນ ຄົບຮອບ 70 ປີ ໃນປີ 2025. ພິເສດຍັງເປັນຂອງຂວັນອັນລ້ຳຄ່າໃຫ້ແກ່ສາທາລະນະລັດປະຊາທິປະໄຕປະຊາຊົນລາວ ເນື່ອງໃນໂອກາດສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ທີ່ແຂວງຈຳປາສັກ ກໍຄືປະຊາຊົນລາວພວມສະເຫຼີມສະຫຼອງຢ່າງຄຶກຄື້ນ ແລະ ເບີກບານມ່ວນຊື່ນ. ນອກຈາກນີ້ຍັງຈະກາຍເປັນບ່ອນສຶກສາຄົ້ນຄວ້າ ແລະ ຮຽນຮູ້ດ້ານປະຫວັດສາດ, ວັດທະນະທຳຂອງຊຽນພະອົງນີ້. ພ້ອມກັນນີ້ຈະກາຍເປັນສະຖານທີ່ທ່ອງທ່ຽວໜຶ່ງຂອງແຂວງຈຳປາສັກ ໃນການຕ້ອນຮັບແຂກພາຍໃນ ແລະ ຕ່າງປະເທດທີ່ເຂົ້າມາທ່ຽວແຂວງຈຳປາສັກ. ຈາກນັ້ນຄະນະຜູ້ແທນໄດ້ຮ່ວມກັນຕັດແຖບຜ້າ ແລະ ຫຼັນຄອງເກົ້າບາດ ເພື່ອເປັນສິລິມົງຄົນໃຫ້ແກ່ການເປີດນຳໃຊ້ຫໍປະດິດສະຖານຊຽນພະພຸດທະຮູບລາວ-ຍີ່ປຸ່ນ ສັນຍະລັກແຫ່ງການພົວພັນມິດຕະພາບຂອງສອງປະເທດ. ນະຄອນຫຼວງວຽງຈັນໄດ້ວາງຫົກເປົ້າໝາຍໃນການພັດທະນາເສດຖະກິດສັງຄົມ 5 ປີ 2026 ຫາ 2030. ໃນນັ້ນ, ເປົ້າໝາຍທີ 1 ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ເຮັດໃຫ້ເສດຖະກິດຂະຫຍາຍຕົວຕໍ່ເນື່ອງ. ເປົ້າໝາຍທີ 2 ພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງຂຶ້ນ. ເປົ້າໝາຍທີ 3 ປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ. ເປົ້າໝາຍທີ 4 ປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ເປົ້າໝາຍທີ 5 ການເຊື່ອມໂຍງເຊື່ອມຈອດກັບພາກພື້ນ ແລະ ສາກົນຢ່າງກວ້າງຂວາງ. ເປົ້າໝາຍທີ 6 ການຄຸ້ມຄອງ ແລະ ບໍລິຫານລັດໃຫ້ມີປະສິດທິພາບ. ທ່ານ ອັດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ໄດ້ລາຍງານຕໍ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ກ່ຽວກັບທິດທາງແຜນການຂອງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ຂອງນະຄອນຫຼວງວຽງຈັນ ເພື່ອໃຫ້ສາມາດບັນລຸຜົນສຳເລັດ ແມ່ນຈະຕ້ອງໄດ້ສຸມໃສ່ຫົກເປົ້າໝາຍໃຫຍ່ຄື ເປົ້າໝາຍທີ 1 ສ້າງເສດຖະກິດເອກະລາດເປັນເຈົ້າຕົນເອງ ດ້ວຍການນຳໃຊ້ທຸກທ່າແຮງບົ່ມຊ້ອນ ເພື່ອເຮັດໃຫ້ເສດຖະກິດມີສະຖຽນລະພາບ ແລະ ຂະຫຍາຍຕົວຕໍ່ເນື່ອງ, ມີຄວາມເຂັ້ມແຂງ, ໝັ້ນທ່ຽງ ແລະ ຍືນຍົງ. ໃນນີ້ຈະສູ້ຊົນເຮັດໃຫ້ເສດຖະກິດຂອງນະຄອນຫຼວງວຽງຈັນຂະຫຍາຍຕົວສະເລ່ຍໃນລະດັບ 8% ຕໍ່ປີ, ລວມຍອດຜະລິດຕະພັນພາຍໃນຮອດປີ 2030 ໃຫ້ບັນລຸ 153,292 ຕື້ກວ່າກີບ, ລວມຍອດຜະລິດຕະພັນພາຍໃນສະເລ່ຍຕໍ່ຫົວຄົນໃຫ້ບັນລຸ 134.24 ລ້ານກີບ. ເປົ້າໝາຍທີສອງ ພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງຂຶ້ນ ແລະ ຮູ້ນຳໃຊ້ເຕັກໂນໂລຊີທີ່ທັນສະໄໝ, ໂດຍມີສາມຄາດໝາຍຄື ຄາດໝາຍດ້ານສຶກສາທິການ ແລະ ກິລາ ແມ່ນສູ້ຊົນຮັກສາອັດຕາການຮຽນຂອງເດັກ 5 ປີ ໃນຊັ້ນການສຶກສາກ່ອນໄວຮຽນ ໃຫ້ຢູ່ໃນລະດັບ 100%, ຮັກສາອັດຕາເຂົ້າໃໝ່ສຸດທິຊັ້ນ ປ.1, ອັດຕາປະລະຂອງນັກຮຽນຊັ້ນປະຖົມສຶກສາໃຫ້ຕ່ຳກວ່າ 0.5%, ຮັກສາອັດຕາເຂົ້າຮຽນລວມຊັ້ນມັດທະຍົມຕອນຕົ້ນໃຫ້ຢູ່ໃນລະດັບ 100%, ອັດຕາການປະລະຂອງນັກຮຽນຊັ້ນມັດທະຍົມຕອນຕົ້ນໃຫ້ຕ່ຳກວ່າ 3%, ສ້າງຫ້ອງຮຽນສາມັນວິຊາຊີບໃຫ້ໄດ້ 10 ແຫ່ງ. ຄາດໝາຍດ້ານສາທາລະນະສຸກ ສູ້ຊົນຈັດຕັ້ງປະຕິບັດເພື່ອໃຫ້ອັດຕາການຕາຍຂອງເດັກເກີດໃໝ່ຕ່ຳກວ່າ 9.2 ຕໍ່ 1,000 ຄົນ, ອັດຕາການຕາຍຂອງເດັກນ້ອຍລຸ່ມ 5 ປີໃຫ້ຕ່ຳກວ່າ 18.4 ຕໍ່ 1,000 ຄົນ, ອັດຕາສ່ວນການຕາຍຂອງແມ່ໃຫ້ຕ່ຳກວ່າ 19 ຄົນຕໍ່ 100,000 ຄົນ. ຄາດໝາຍດ້ານແຮງງານ ຈະສູ້ຊົນຄວບຄຸມອັດຕາການວ່າງງານໃຫ້ຢູ່ໃນລະດັບ 1.5%, ພ້ອມພັດທະນາສີມືແຮງງານໃຫ້ໄດ້ 36,100 ຄົນ ແລະ ສົ່ງເສີມການຈັດຫາວຽກເຮັດງານທຳໃຫ້ໄດ້ 24,000 ຄົນໃນ 5 ປີ. ສຳລັບຄາດໝາຍທີສາມ ປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ການພັດທະນາສັງຄົມໃຫ້ມີການຂະຫຍາຍຕົວ ແລະ ຄຸນນະພາບສູງຂຶ້ນ ແມ່ນມີຫ້າຄາດໝາຍຄື ຄາດໝາຍດ້ານພັດທະນາຊົນນະບົດ ສູ້ຊົນແກ້ໄຂຄອບຄົວທຸກຍາກຈຳນວນ 899 ຄອບຄົວໃຫ້ສຳເລັດ, ສ້າງຄອບຄົວພັດທະນາໃຫ້ໄດ້ 10,268 ຄອບຄົວ ແລະ ສ້າງບ້ານພັດທະນາໃຫ້ໄດ້ 102 ບ້ານ. ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຜາອຸດົມ ແຂວງບໍ່ແກ້ວ ໄດ້ຈັດພິທີເປີດຝຶກອົບຮົມວິທີການເຮັດຝຸ່ນບົ່ມ ແລະ ນ້ຳຊີວະພາບ ໃຫ້ແກ່ກຸ່ມປູກຜັກຢູ່ພາຍໃນເທດສະບານເມືອງຜາອຸດົມ ໂດຍການເຂົ້າຮ່ວມເປັນປະທານຂອງທ່ານ ສົມໄຊ ວັນນະຈອມຈັນ ຮອງຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ມີຄະນະຄູຝຶກ, ຜູ້ປະສານງານໂຄງການ MHP ພ້ອມດ້ວຍສຳມະນາກອນທີ່ເປັນຄອບຄົວເປົ້າໝາຍພາຍໃນແປດບ້ານເຂົ້າຮ່ວມ. ການຈັດຝຶກອົບຮົມເຮັດຝຸ່ນບົ່ມ ແລະ ນ້ຳຊີວະພາບໃຫ້ແກ່ກຸ່ມປູກຜັກຢູ່ພາຍໃນເທດສະບານເມືອງຜາອຸດົມຄັ້ງນີ້ ກໍເພື່ອເປັນການເພີ່ມທັກສະໃນການສ້າງຄວາມເຂັ້ມແຂງທາງດ້ານການຜະລິດ ເຮັດຝຸ່ນບົ່ມ ແລະ ການເຮັດນ້ຳໜັກຊີວະພາບ, ການນຳໃຊ້ສະໝຸນໄພຜະລິດເປັນສູດໄລ່ແມງໄມ້ໃນການປັບປຸງດິນ ເພື່ອຫຼຸດຜ່ອນລາຍຈ່າຍ ແລະ ສ້າງລາຍຮັບເຂົ້າໃນຄອບຄົວ ໃຫ້ກັບຊາວກະສິກອນກຸ່ມປູກຜັກຈຳນວນແປດບ້ານ 36 ຄອບຄົວ. ໂອກາດເຂົ້າຮ່ວມພິທີ, ທ່ານ ສົມໄຊ ວັນນະຈອມຈັນ ຮອງຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ໄດ້ມີຄຳເຫັນກ່າວເປີດພິທີ, ໂດຍທ່ານໄດ້ເນັ້ນໜັກໃຫ້ນັກສຳມະນາກອນ ແລະ ຄະນະຄູຝຶກ ຈົ່ງພ້ອມກັນເອົາໃຈໃສ່, ປຶກສາຫາລື, ແລກປ່ຽນ, ຖອດຖອນບົດຮຽນເຊິ່ງກັນແລະກັນ ເພື່ອເຮັດໃຫ້ການຝຶກອົບຮົມຄັ້ງນີ້ໄດ້ສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍທີ່ວາງໄວ້ ແລະ ສາມາດນຳເອົາບົດຮຽນດັ່ງກ່າວເຂົ້າໄປນຳໃຊ້ໃນການປະຕິບັດວຽກງານຕົວຈິງຂອງກຸ່ມປູກຜັກປອດສານພິດໃຫ້ໄດ້ຮັບຜົນດີ. ການຝຶກອົບຮົມຄະນະຮັບຜິດຊອບໄດ້ແບ່ງອອກເປັນສອງພາກຄື ພາກທິດສະດີ ແລະ ພາກປະຕິບັດຕົວຈິງ. ຕອນເຊົ້າແມ່ນຮຽນພາກທິດສະດີກ່ຽວກັບການຜະລິດເຮັດຝຸ່ນບົ່ມ, ການເຮັດນ້ຳໜັກຊີວະພາບ ແລະ ສະໝຸນໄພ ແລະ ແມງໄມ້ໃນການປັບປຸງດິນ. ຕອນແລງ, ຄະນະຄູຝຶກໄດ້ນຳພາສຳມະນາກອນລົງປະຕິບັດຕົວຈິງໃນການຜະລິດເຮັດຝຸ່ນບົ່ມ, ການເຮັດນ້ຳໜັກຊີວະພາບ ແລະ ສະໝຸນໄພໄລ່ແມງໄມ້ໃນການປັບປຸງດິນ. ຊຸດຝຶກອົບຮົມຄັ້ງນີ້ ຄະນະຮັບຜິດຊອບໄດ້ແບ່ງອອກເປັນສອງຈຸດຄື ຈຸດບ້ານຜາອຸດົມ ແລະ ຈຸດບ້ານໂຮມສຸກ, ໃຊ້ເວລາຝຶກ 1 ວັນເຕັມ. ພາຍຫຼັງສຳເລັດການຝຶກອົບຮົມ, ທາງຄະນະຮັບຜິດຊອບໄດ້ມອບອຸປະກອນຮັບໃຊ້ການປູກຜັກໃຫ້ຄອບຄົວກຸ່ມເປົ້າໝາຍທີ່ເຂົ້າຝຶກອົບຮົມໃນຄັ້ງນີ້ ເປັນປະເພດໄດປ້ຳນ້ຳ ແລະ ສາຍຢາງຫົດນ້ຳ. ຈຳນວນ 36 ຊຸດ, ລວມມູນຄ່າ 52 ລ້ານກວ່າກີບ. ຊຸດຝຶກອົບຮົມດັ່ງກ່າວແມ່ນໄດ້ຮັບທຶນຊ່ວຍເຫຼືອຈາກໂຄງການປັບປຸງຊີວິດການເປັນຢູ່ຂອງຊຸມຊົນໃນເຂດພູດອຍ ເພື່ອຮັບມືກັບການປ່ຽນແປງຂອງສະພາບດິນຟ້າອາກາດ, ມອບໂດຍສະມາຄົມແມ່ຍິງຮ່ວມໃຈພັດທະນາ, ສະໜັບສະໜູນທຶນໂດຍອົງການແພລນເຢຍລະມັນ. ພິທີຈັດຂຶ້ນໃນລະຫວ່າງວັນທີ 8 ທັນວາ ຫາ 15 ທັນວາ 2025 ໂດຍການເປັນປະທານຮ່ວມຂອງທ່ານ ກອນ ຫຼວງພິທັກ ຮອງປະທານກຳມະການປົກຄອງເມືອງທ່າພະບາດ, ທ່ານນາງ ມະນີທອງ ອ້ວນລາສີ ຮອງພະແນກອຸດສາຫະກຳ ແລະ ການຄ້າແຂວງບໍລິຄຳໄຊ, ທ່ານ ສີທາ ພະຄຸນທອງ ຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງທ່າພະບາດ, ມີຫົວໜ້າຫ້ອງການ, ຮອງຫ້ອງການ, ມີນາຍບ້ານ ຕະຫຼອດຮອດສຳມະນາກອນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ກອນ ຫຼວງພິທັກ ໄດ້ກ່າວວ່າ ບັ້ນຝຶກອົບຮົມໃນຄັ້ງນີ້ແມ່ນມີຄວາມໝາຍຄວາມສຳຄັນ ແລະ ຮູ້ໄດ້ການເຂົ້າເຖິງການສ້າງສັງຄົມການຜະລິດໃຫ້ຫຼາຍກວ່າສັງຄົມບໍລິໂພກ. ພ້ອມນັ້ນ, ທ່ານນາງ ມະນີທອງ ອ້ວນລາສີ ຍັງໄດ້ມີຄວາມເຫັນ ແລະ ກ່າວເປີດພິທີຢ່າງເປັນທາງການ. ໃນສະພາບເສດຖະກິດປັດຈຸບັນ, ທຸກຄົນມີຄວາມຈຳເປັນຕ້ອງໄດ້ຊອກຫາລາຍຮັບ ເພື່ອເຮັດໃຫ້ຄອບຄົວມີຢູ່ມີກິນ ແລະ ກ້າວສູ່ຄວາມມັ່ງຄັ່ງຮັ່ງມີ, ສູ້ຊົນໃສ່ການຜະລິດສິນຄ້າໃຫ້ຫຼາຍຂຶ້ນ, ໂດຍຍຶດຕາມແນວທາງພັກລັດທີ່ວ່າ ເພິ່ງຕົນເອງ, ກຸ້ມຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ ແລະ ຫັນຈາກສັງຄົມບໍລິໂພກໄປສູ່ສັງຄົມການຜະລິດ ແລະ ບໍລິການ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດເທື່ອລະກ້າວ. ສະນັ້ນ, ຫ້ອງການອຸດສາຫະກຳ ແລະ ການຄ້າເມືອງທ່າພະບາດ ແຂວງບໍລິຄຳໄຊ ຈຶ່ງໄດ້ຄົ້ນຄວ້າ ແລະ ໄດ້ຮັບແຫຼ່ງທຶນບ່ວງສົ່ງເສີມວິຊາການຈາກກອງທຶນສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ກະຊວງອຸດສາຫະກຳ ແລະ ການຄ້າ ໃນມູນຄ່າ 20 ລ້ານກວ່າກີບ. ການແຂ່ງຂັນດຳເນີນເປັນເວລາ 2 ວັນ ລະຫວ່າງວັນທີ 6 ຫາ 7 ທັນວາ 2025 ທີ່ເດີ່ນບານເຟີຣາຣີ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ກ່ອນຈະມີພິທີປິດ ແລະ ມອບລາງວັນການແຂ່ງຂັນລາຍການດັ່ງກ່າວ ໃນມື້ສຸດທ້າຍວັນທີ 7 ທັນວາ ທີ່ນະຄອນຫຼວງວຽງຈັນ, ໂດຍມີປະລິນຍາເອກ ສີນາວາ ສຸພານຸວົງ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ, ອະດີດຮອງປະທານຄະນະກຳມະການກິລາກາຍະກຳແຫ່ງຊາດລາວ, ທ່ານ ສີ ລີພິງ ປະທານຈັດການແຂ່ງຂັນ ພ້ອມດ້ວຍຄະນະນຳ ແລະ ນັກກິລາ 21 ທີມຈາກ 12 ປະເທດເຂົ້າຮ່ວມ. ການແຂ່ງຂັນດັ່ງກ່າວເປັນການລວມເອົານັກທຸລະກິດຈີນຕ່າງດ້າວ ຈາກບັນດາປະເທດໜຶ່ງແລວໜຶ່ງເສັ້ນທາງທີ່ດຳເນີນທຸລະກິດຢູ່ປະເທດຕ່າງໆ ໃຫ້ມາຫຼິ້ນກິລາ, ພົບປະແລກປ່ຽນ ແລະ ສ້າງຄວາມສາມັກຄີຮັກແພງເຊິ່ງກັນແລະກັນ. ໃນນີ້ໄດ້ດຳເນີນການແຂ່ງຂັນວັນທີ 6 ຫາ 7 ທັນວາ 2025 ໂດຍທີມທີ່ຊະນະນັດທຳອິດໄດ້ເຂົ້າໄປແຂ່ງຂັນຢູ່ທີ່ດີວິຊັນ 1, ສ່ວນທີມເສຍນັດທຳອິດໄປແຂ່ງຂັນຢູ່ທີ່ດີວິຊັນ 2, ເຊິ່ງຜ່ານການແຂ່ງຂັນທີມຊະນະເລີດຮຸ່ນອາຍຸ 40 ປີຂຶ້ນໄປ ດີວິຊັນ 1 ແມ່ນທີມນັກທຸລະກິດຈີນຕ່າງດ້າວ ຈາກນະຄອນໂຮຈິມິນ ສາທາລະນະລັດສັງຄົມນິຍົມຫວຽດນາມ, ທີສອງແມ່ນທີມນັກທຸລະກິດຈີນຕ່າງດ້າວຈາກອົດສະຕາລີ, ທີສາມແມ່ນທີມນັກທຸລະກິດຈີນຕ່າງດ້າວຈາກໂຮງຮຽນຫຼຽວໂຕ. ສ່ວນຮຸ່ນອາຍຸ 40 ປີຂຶ້ນໄປ ດີວິຊັນ 2 ຊະນະເລີດແມ່ນທີມນັກທຸລະກິດຈີນຕ່າງດ້າວຈາກມາເລເຊຍ, ທີມຍຸຍຊິນ ແລະ ທີມທີສອງແມ່ນທີມນັກທຸລະກິດຈີນຕ່າງດ້າວຈາກດູໄບ, ທີສາມແມ່ນທີມນັກທຸລະກິດຈີນຕ່າງດ້າວຈາກມາເລເຊຍ. ໃນຂະນະທີ່ຮຸ່ນອາຍຸ 45 ປີຂຶ້ນໄປ ຊະນະເລີດນັກທຸລະກິດຈີນຕ່າງດ້າວ ສາທາລະນະລັດປະຊາຊົນຈີນ ທີມຫຼານຈຽງ, ທີສອງແມ່ນທີມນັກທຸລະກິດຈີນຕ່າງດ້າວຈາກອາວກວາງຕຸງ ມາເກົາ ຮົງກົງ ແລະ ທີສາມແມ່ນທີມນັກທຸລະກິດຈີນຕ່າງດ້າວຈາກອາເມລິກາ. ນອກຈາກນີ້ຍັງມີລາງວັນຊົມເຊີຍອື່ນໆອີກຫຼາກຫຼາຍລາງວັນ. ໃນວັນທີ 6 ທັນວາ 2025 ອາຊີໂປຕາສສາກົນ ໄດ້ມີຂ່າວດີຈາກຖານຜະລິດຝຸ່ນໂປຕາສຢູ່ລາວຂອງອາຊີໂປຕາສ ໃນກອງປະຊຸມປະຊາສຳພັນສົ່ງເສີມການລົງທຶນຂອງນິຄົມອຸດສາຫະກຳອາຊີໂປຕາສສາກົນ ທີ່ເມືອງເຊີນເຈິນ ໂດຍມີທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ວັນໄຊ ພອງສະຫວັນ ເຈົ້າແຂວງແຂວງຄຳມ່ວນ, ທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ບັນດາການນ ນຳຈາກສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຄະນະບໍລິຫານງານຂັ້ນສູງຂອງອາຊີໂປຕາສສາກົນ ໄດ້ເຂົ້າຮ່ວມພິທີ ໂດຍຜ່ານລະບົບວິດີໂອທາງໄກ ໄດ້ຖ່າຍທອດຈາກໄລຍະໄກທີ່ຂ້າມຜ່ານເຂດແດນທາງພູມິສາດ. ການເປີດທົດລອງເດີນເຄື່ອງຈັກຜະລິດໄດ້ຮັບຜົນສຳເລັດ. ຍຸກສະໄໝກຳລັງການຜະລິດ 3 ລ້ານໂຕນຂອງອາຊີໂປຕາສສາກົນ ໄດ້ເລີ່ມຕົ້ນຢ່າງເປັນທາງການວ່າ ຄຽງຄູ່ກັບຜະລິດຕະພັນຝຸ່ນໂປຕາສ 60 ສ່ວນຮ້ອຍຊຸດທຳອິດ ໄດ້ຖືກຂົນສົ່ງອອກຈາກສາຍພານລຳລຽງ ເປັນການປະກາດວ່າ ລະບົບລຳລຽງຂົນສົ່ງຫຼັກເຂດແຫຼ່ງແຮ່ດົງບູນນ້ອຍ ໄດ້ເປີດນຳໃຊ້ຢ່າງເປັນທາງການ. ໂຄງການເປີດທົດລອງເດີນເຄື່ອງຈັກຜະລິດຝຸ່ນໂປຕາສແບບຕໍ່ເນື່ອງ 1 ລ້ານໂຕນ ແຫ່ງທີ 3 ຂອງອາຊີໂປຕາສສາກົນ ໄດ້ຮັບຜົນສຳເລັດຢ່າງຈົບງາມ. ເຊິ່ງຂໍ້ມູນຍັງໃຫ້ຮູ້ຕື່ມອີກວ່າ ເຂດແຫຼ່ງແຮ່ດົງບູນນ້ອຍ ແມ່ນຕົວຄ້ຳຊູທີ່ເປັນແກ່ນສານ ແລະ ຕົວຍົກລະດັບການຜະລິດທີ່ສຳຄັນຂອງການຫັນກຳລັງການຜະລິດເປັນຂະໜາດໃຫຍ່ຂອງອາຊີໂປຕາສສາກົນ. ການເປີດນຳໃຊ້ລະບົບລຳລຽງຂົນສົ່ງຫຼັກເທື່ອນີ້ ເປັນການເປີດຊ່ອງທາງສຳຄັນສຳລັບການພັດທະນານຳໃຊ້ຊັບພະຍາກອນຢ່າງມີປະສິດທິຜົນສູງ ແລະ ການຍົກລະດັບກຳລັງການຜະລິດຢ່າງໝັ້ນທ່ຽງ. ໃນບາດກ້າວຕໍ່ໄປ, ອາຊີໂປຕາສສາກົນຈະກ້າວຂຶ້ນສູ່ໄລຍະເພີ່ມກຳລັງການຜະລິດຢ່າງໝັ້ນຄົງ, ໂດຍຜ່ານການປັບປຸງຢ່າງຕໍ່ເນື່ອງເຕັກໂນໂລຊີ, ກຳມະວິທີການຜະລິດ, ຍົກສູງປະສິດທິພາບຂອງເຄື່ອງຈັກຜະລິດ, ປັບປຸງຕ່ອງໂສ້ການສະໜອງທີ່ປະກອບຕິດພັນ ເພື່ອກ້າວໄປຢ່າງໜັກແໜ້ນສູ່ເປົ້າໝາຍກຳລັງການຜະລິດໃນໄລຍະກາງ 5 ລ້ານໂຕນ. ຄວາມຄືບໜ້າທີ່ສຳຄັນນີ້ຍັງສະແດງໃຫ້ເຫັນວ່າ ກຳລັງການຜະລິດຝຸ່ນໂປຕາສໂດຍລວມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ກ້າວສູ່ເວທີໃໝ່ອີກກ້າວໜຶ່ງ, ເຊິ່ງຈະຮັດແໜ້ນ ແລະ ເພີ່ມທະວີອິດທິພົນຂອງຂະແໜງອຸດສາຫະກຳຝຸ່ນໂປຕາສຂອງສາທາລະນະລັດປະຊາທິປະໄຕປະຊາຊົນລາວໃນພາກພື້ນ. ສິ່ງນີ້ຈະເປັນແຮງຜັກດັນທີ່ເຂັ້ມແຂງໃນການສ້າງລະບົບເສດຖະກິດແຫ່ງຊາດທີ່ພັດທະນາແບບຍືດຫຍຸ່ນ ແລະ ພິທີດັ່ງກ່າວຈັດຂຶ້ນໃນວັນທີ 9 ທັນວາ 2025 ຢູ່ທີ່ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ, ມີຕາງໜ້າກະຊວງສາທາລະນະສຸກ, ພາກສ່ວນກ່ຽວຂ້ອງ ແລະ ນ້ອງນັກຮຽນເຂົ້າຮ່ວມ. ໃນພິທີ, ທ່ານ ໄຊຍະວົງ ດວງມະນີ ຮອງຫົວໜ້າພະແນກສາທາລະນະສຸກນະຄອນຫຼວງວຽງຈັນ ໄດ້ລາຍງານການກະກຽມຄວາມພ້ອມໃນການເປີດຂະບວນການໃນຄັ້ງນີ້, ເຊິ່ງບາງຕອນທ່ານໄດ້ກ່າວວ່າ ແຕ່ລະປີມີແມ່ຍິງຫຼາຍຮ້ອຍຄົນໃນສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ເສຍຊີວິດຍ້ອນມະເຮັງປາກມົດລູກ. ວັກຊີນກັນມະເຮັງປາກມົດລູກ ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວນຳໃຊ້ໃນປັດຈຸບັນ ສາມາດປ້ອງກັນໄດ້ສີ່ສາຍພັນຄື 6, 11, 16 ແລະ 18 ຊ່ວຍຢຸດການແຜ່ເຊື້ອຈຸລະໂລກດັ່ງກ່າວ, ຊ່ວຍຫຼຸດຄວາມສ່ຽງໃນການທຳລາຍຈຸລັງປາກມົດລູກຈາກເຊື້ອຈຸລະໂລກ, ຊ່ວຍຫຼຸດກໍລະນີມະເຮັງປາກມົດລູກ. ສຳລັບໂຮງຮຽນ ແລະ ເປົ້າໝາຍເດັກຍິງ 10 ປີ ທີ່ຈະໄດ້ຮັບວັກຊີນ 2025 ແມ່ນມີຄືເມືອງຈັນທະບູລີ 38 ແຫ່ງ, ເມືອງສີໂຄດຕະບອງ 72 ແຫ່ງ, ເມືອງໄຊເສດຖາ 62 ແຫ່ງ, ເມືອງສີສັດຕະນາກ 43 ແຫ່ງ, ເມືອງນາຊາຍທອງ 53 ແຫ່ງ, ເມືອງໄຊທານີ 120 ແຫ່ງ, ເມືອງຫາດຊາຍຟອງ 52 ແຫ່ງ, ເມືອງສັງທອງ 33 ແຫ່ງ ແລະ ເມືອງປາກງື່ມ 49 ແຫ່ງ, ລວມທັງໝົດ 473 ແຫ່ງ, ຈຳນວນເປົ້າໝາຍຕົວຈິງ 8,023 ຄົນ. ໂອກາດນີ້ ທ່ານ ພູວົງ ວົງຄຳຊາວ ໄດ້ກ່າວເປີດຂະບວນການດັ່ງກ່າວວ່າ, ກ່ອນອື່ນສະແດງຄວາມຊົມເຊີຍມາຍັງອົງການການຈັດຕັ້ງສາກົນ ເປັນຕົ້ນອົງການອະນາໄມໂລກ ແລະ ອົງການກາວີ ທີ່ໃຫ້ການສະໜັບສະໜູນພິທີເປີດຂະບວນການຄັ້ງນີ້. ດັ່ງຜູ້ທີ່ພວກເຮົາຮູ້ນຳກັນແລ້ວວ່າ ຢູ່ໃນລາວຍັງມີແມ່ຍິງປະມານ 320 ຄົນ ເປັນມະເຮັງປາກມົດລູກໃນແຕ່ລະປີ ທີ່ເກີດເຊື້ອໄວຣັສດັ່ງກ່າວທີ່ເອີ້ນວ່າ HPV ເຊິ່ງເປັນອັນດັບສອງຮອງຈາກມະເຮັງເຕົ້ານົມ. ພັກ ແລະ ລັດຖະບານໄດ້ມີຄວາມພະຍາຍາມເອົາໃຈໃສ່ໃນການຮັກສາສຸຂະພາບໃຫ້ແກ່ແມ່ຍິງ ເພື່ອໃຫ້ແມ່ຍິງໄດ້ເຂົ້າເຖິງການເບິ່ງແຍງສຸຂະພາບທີ່ຖືກຕ້ອງ ແລະ ຈຳເປັນເອົາວັກຊີນກັນມະເຮັງປາກມົດລູກເຂົ້າມາໃນຕາຕະລາງໃຫ້ວັກຊີນແຫ່ງຊາດ ເພື່ອສັກໃຫ້ແກ່ເດັກຍິງອາຍຸ 10 ປີໃນທົ່ວປະເທດ ເລີ່ມແຕ່ປີ 2020 ຈົນຮອດປັດຈຸບັນ. ທັງນີ້ກໍເພື່ອຫຼຸດຜ່ອນອັດຕາການເຈັບເປັນ ແລະ ການຕາຍຂອງແມ່ຍິງໃນແຕ່ລະປີ. ຂອງລັດຖະບານຍີ່ປຸ່ນໃນຄັ້ງນີ້ ແມ່ນມີຄວາມສຳຄັນຢ່າງຍິ່ງ, ໂດຍສະເພາະປະຊາຊົນຜູ້ດ້ອຍໂອກາດທີ່ຖືກຜົນກະທົບ ແລະ ກຳລັງຟື້ນຟູຈາກພາຍຸເຂດຮ້ອນທີ່ເກີດຂຶ້ນບໍ່ດົນມານີ້, ໃນຂະນະທີ່ກຳລັງຮັບມືກັບລາຄາອາຫານທີ່ສູງ ແລະ ຄວາມສ່ຽງອື່ນໆທີ່ກ່ຽວຂ້ອງກັບການປ່ຽນແປງຂອງດິນຟ້າອາກາດ. ການຊ່ວຍເຫຼືອຂອງລັດຖະບານຍີ່ປຸ່ນ ມູນຄ່າ 1.3 ລ້ານໂດລາຄັ້ງນີ້, ອົງການອາຫານໂລກແມ່ນຈະໄດ້ຈັດຊື້ປາກະປ໋ອງ ແລະ ເຂົ້າສານ ເພື່ອແຈກຢາຍແກ່ຄອບຄົວທີ່ໄດ້ຮັບຜົນກະທົບ ພາຍຫຼັງເກີດໄພພິບັດຕ່າງໆ ເຊັ່ນ ນ້ຳຖ້ວມ, ດິນເຈື່ອນ, ພ້ອມທັງໃນໄລຍະທີ່ອາຫານຂາດແຄນກໍຄືໃນລະດູແລ້ງ, ດ້ວຍການຮ່ວມມືກັບກະຊວງແຮງງານ ແລະ ສະຫວັດດີການສັງຄົມ, ເຊິ່ງເປັນຜູ້ນຳໃນວຽກງານການຄຸ້ມຄອງໄພພິບັດ ແລະ ການປົກປ້ອງສັງຄົມໃນສ່ວນຂອງອົງການອາຫານໂລກ ແມ່ນຈະຊ່ວຍຮັບປະກັນວ່າ ການຊ່ວຍເຫຼືອດັ່ງກ່າວນັ້ນຈະໄປເຖິງປະຊາຊົນທີ່ໄດ້ຮັບຜົນກະທົບໂດຍກົງຢ່າງທັນການ ແລະ ມີປະສິດທິຜົນ. ຄາດວ່າການຊ່ວຍເຫຼືອເທື່ອນີ້ຈະເປັນປະໂຫຍດແກ່ປະຊາຊົນປະມານ 38,500 ຄົນ, ໃນນັ້ນມີແມ່ຍິງ 18,865 ຄົນ, ຕະຫຼອດໄລຍະເວລາ 1 ເດືອນ. ໃນໂອກາດດັ່ງກ່າວ, ທ່ານ ຊູໂຕມຸ ໂກອິຊູມິ ເອກອັກຄະລັດຖະທູດຍີ່ປຸ່ນປະຈຳລາວກ່າວວ່າ, ໃນໄລຍະຫຼາຍປີທີ່ຜ່ານມາ, ການປ່ຽນແປງສະພາບອາກາດ, ຄວາມຫຍຸ້ງຍາກທາງດ້ານເສດຖະກິດ ແລະ ປັດໄຈອື່ນໆ ທີ່ເປັນໄພຂົ່ມຂູ່ຕໍ່ຄວາມໝັ້ນຄົງທາງດ້ານສະບຽງອາຫານ, ຍີ່ປຸ່ນໄດ້ສືບຕໍ່ການຊ່ວຍເຫຼືອດ້ານອາຫານສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ແທ້ຈິງແລ້ວໃນປີຜ່ານມາ ແລະ ປີນີ້, ລາວໄດ້ຖືກພາຍຸເຂດຮ້ອນ ແລະ ພາຍຸໄຕ້ຝຸ່ນ ພ້ອມດ້ວຍໄພນ້ຳຖ້ວມທີ່ກ່ຽວຂ້ອງພັດຖະຫຼົ່ມຊ້ຳແລ້ວຊ້ຳອີກ. ເຖິງວ່າການຊ່ວຍເຫຼືອດ້ານອາຫານນີ້ເປັນພຽງມາດຕະການຊົ່ວຄາວເທົ່ານັ້ນ, ພວກເຮົາຫວັງວ່າມັນຈະຊ່ວຍຫຼຸດຜ່ອນຄວາມທຸກຍາກສະເພາະໜ້າຂອງຜູ້ທີ່ຕ້ອງການຊ່ວຍເຫຼືອໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຊ່ວຍໃຫ້ພວກເຂົາສາມາດແກ້ໄຂບັນຫາທ້າທາຍຕ່າງໆ ໃນອະນາຄົດໄດ້ດ້ວຍຕົນເອງ. ໃນນາມສ່ວນຕົວຮູ້ສຶກດີໃຈຫຼາຍທີ່ໄດ້ເປັນສ່ວນໜຶ່ງໃນການຮ່ວມມືກັບອົງການອາຫານໂລກອີກເທື່ອໜຶ່ງ, ເຊິ່ງເປັນຄູ່ຮ່ວມງານທີ່ເຊື່ອຖືໄດ້ຂອງພວກເຮົາ ໃນການຈັດຕັ້ງປະຕິບັດຂໍ້ລິເລີ່ມຕ່າງໆ ທີ່ກ່ຽວຂ້ອງກັບການຊ່ວຍເຫຼືອຂອງຍີ່ປຸ່ນ. ພ້ອມນີ້ທ່ານ ມາກ ອັນເດ ໂປສ ຜູ້ຕາງໜ້າ ແລະ ຜູ້ອຳນວຍການອົງການອາຫານໂລກປະຈຳລາວ ກ່າວວ່າ ການຊ່ວຍເຫຼືອດ້ານສະບຽງອາຫານຂອງຍີ່ປຸ່ນ ໄດ້ເປັນປະໂຫຍດແກ່ຊຸມຊົນຊົນນະບົດທີ່ໄດ້ຮັບຜົນກະທົບຈາກໄພພິບັດ ແລະ ຄວາມບໍ່ໝັ້ນຄົງດ້ານສະບຽງອາຫານ ໃນໄລຍະເວລາທີ່ຫຍຸ້ງຍາກ. ຊຸມຊົນຊົນນະບົດຫຼາຍແຫ່ງໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພະຍາຍາມຕໍ່ສູ້ເພື່ອຮັບມື ແລະ ຟື້ນຕົວຈາກຜົນກະທົບເຊັ່ນ ນ້ຳຖ້ວມ, ການສູນເສຍຜົນລະປູກ ຫຼື ລາຄາອາຫານທີ່ຜັນຜວນສູງ. ການຊ່ວຍເຫຼືອດ້ານສະບຽງອາຫານສຸກເສີນຂອງຍີ່ປຸ່ນນີ້ ເປັນການເສີມສ້າງຄວາມອາດສາມາດໃນການຮັບມືກັບເຫດການສຸກເສີນຂອງປະເທດ ແລະ ຊ່ວຍຮັບປະກັນວ່າ ຄອບຄົວທີ່ດ້ອຍໂອກາດຈະໄດ້ຮັບການຊ່ວຍເຫຼືອຢ່າງວ່ອງໄວໃນເວລາເກີດວິກິດ. ງານວາງສະແດງຢາພື້ນເມືອງລາວຄັ້ງທີ 2 ຈະໄດ້ຈັດຂຶ້ນໃນລະຫວ່າງວັນທີ 12 ຫາ 13 ທັນວານີ້ ທີ່ຫໍພິພິທະພັນໄກສອນພົມວິຫານ ນະຄອນຫຼວງວຽງຈັນ ເພື່ອສະເຫຼີມສະຫຼອງວັນສຳຄັນຂອງພັກຂອງຊາດ, ເຊິ່ງປະລິນຍາເອກ ດອກເຕີ ບຸນເລື່ອນ ດວງເດືອນ ຫົວໜ້າສະຖາບັນການແພດ ແລະ ການຢາພື້ນເມືອງ ກະຊວງສາທາລະນະສຸກ, ຮອງປະທານສະມາຄົມອະນຸລັກຢາພື້ນເມືອງລາວ ໄດ້ຖະແຫຼງຂ່າວຕໍ່ສື່ມວນຊົນ ໃນວັນທີ 9 ທັນວາຜ່ານມາວ່າ, ສະຖາບັນການແພດ ແລະ ການຢາພື້ນເມືອງ ກະຊວງສາທາລະນະສຸກ ຮ່ວມກັບສະມາຄົມອະນຸລັກຢາພື້ນເມືອງລາວ ຈະໄດ້ຈັດງານວາງສະແດງຢາພື້ນເມືອງລາວຄັ້ງທີ 2 ເພື່ອສະເຫຼີມສະຫຼອງວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ຊົມເຊີຍວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີຜ່ານມາ, ເພື່ອສະເຫຼີມສະຫຼອງວັນສ້າງຕັ້ງສະມາຄົມອະນຸລັກຢາພື້ນເມືອງລາວ ຄົບຮອບ 3 ປີ, ທັງເປັນການສົ່ງເສີມ ແລະ ເປີດໂອກາດໃຫ້ຜູ້ປະກອບການຜະລິດຕະພັນຢາພື້ນເມືອງ ກໍຄືສະມາຊິກພາຍໃນສະມາຄົມອະນຸລັກຢາພື້ນເມືອງລາວ ໄດ້ນຳເອົາຜະລິດຕະພັນຂອງຕົນມາວາງສະແດງ ແລະ ຈຳໜ່າຍໃຫ້ສັງຄົມ ກໍຄືປະຊາຊົນລາວບັນດາເຜົ່າໄດ້ຮັບຮູ້ ແລະ ນຳໃຊ້ຜະລິດຕະພັນຢາພື້ນເມືອງລາວຢ່າງທົ່ວເຖິງ. ພ້ອມນີ້ຍັງເປັນການຊຸກຍູ້ສົ່ງເສີມໃຫ້ຄົນລາວຫັນມາຊົມໃຊ້ຜະລິດຕະພັນຢາພື້ນເມືອງລາວ ທີ່ຜະລິດໂດຍຄົນລາວ ທີ່ມີຄຸນນະພາບ, ໄດ້ມາດຕະຖານ, ຜ່ານ ອຢ ແລະ ອື່ນໆ ຄວບຄູ່ກັບຢາຫຼວງ. ສະນັ້ນຜະລິດຕະພັນການວາງສະແດງຂອງພວກເຮົາໄດ້ຈັດຂຶ້ນເນື່ອງໃນໂອກາດວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນຮັກຂອງພວກເຮົານີ້ ແມ່ນເປັນວຽກງານໜຶ່ງທີ່ສຳຄັນ ສະແດງເຖິງບົດບາດ ທີ່ພວກເຮົາໄດ້ເຮັດ ປະຕິບັດຕາມແນວຄິດປະທານໄກສອນ ພົມວິຫານ ພວກເຮົາເນາະ ເຮັດແນວໃດຢາກໃຫ້ຢາພື້ນເມືອງກັບເຂົ້າສົມທົບກັບຢາຫຼວງຢູ່ໃນບັນດາຕາໜ່າງສາທາລະນະສຸກ ແລ້ວກໍໃຫ້ພັດທະນາຢາດັ່ງກ່າວນັ້ນໃຫ້ມັນສາມາດນຳໃຊ້ເຂົ້າໃນການປິ່ນປົວພະຍາດໃນແຕ່ລະຂະແໜງການ. ພວກເຮົາກໍແມ່ນສຸມໃສ່ ໂດຍສະເພາະແມ່ນສະມາຄົມອະນຸລັກຢາພື້ນເມືອງເຮົານີ້ແມ່ນມີບົດບາດທີ່ສຳຄັນ ທີ່ຈະເຮັດໃຫ້ບົດສົ່ງເສີມໃຫ້ບັນດາຜູ້ປະກອບການ, ສົ່ງເສີມໃຫ້ຜູ້ທີ່ມີພູມປັນຍາກ່ຽວກັບການແພດພື້ນເມືອງມາແຕ່ຫຼາຍພັນປີແລ້ວ. ຢູ່ໃນລາວເຮົານີ້ກໍຈາກທີ່ວ່າພວກເຮົາບັນທຶກໄດ້ນີ້ກໍຕັ້ງແຕ່ສະໄໝເອີ້ນວ່າພຸດທະການພຸ້ນແຫຼະມາເນາະ ຈົນມາເຖິງໄລຍະທີ່ວ່າເອີ້ນວ່າອ້າຍລາວ ເຊິ່ງວ່າເກີດຈາກຕຳລາດັ່ງກ່າວນີ້ ຍົກຍ້າຍຖິ່ນຖານມາຈາກຄວາມວ່າຊົນເຜົ່າອ້າຍລາວນີ້ ຍ້າຍຖິ່ນຖານມາຫາປະເທດລາວເຮົານີ້ ແລ້ວກໍຖືກ ຊ່ວງໜຶ່ງກໍແມ່ນຢູ່ໃນຊ່ວງທີ່ທາງເຈົ້າຟ້າງຸ່ມໄດ້ນຳເອົາຕຳລາ ຫຼືວ່າບົດບາດໃນການປິ່ນປົວເຂົ້າມາຢູ່ໃນປະເທດລາວເຮົາ ແລ້ວກໍເລີຍມີຕຳລາ ມີຄຳພີເກີດຂຶ້ນ ຈົນໄດ້ສັ່ງສອນ ໄດ້ຮຽນຢູ່ວັດຢູ່ວາສະໄໝນັ້ນ ຈົນມາເຖິງປັດຈຸບັນນີ້ ຕາມແນວຄິດປະທານໄກສອນ ພົມວິຫານ ພວກເຮົາກໍຖືວ່າເພິ່ນຢາກໃຫ້ພວກເຮົານີ້ພັດທະນາຢາພື້ນເມືອງນີ້ໃຫ້ກ້າວຂຶ້ນ ຍົກສູງຂຶ້ນ ກະໂດດຂັ້ນຂຶ້ນຫັ້ນແຫຼະ ໃຫ້ຄຽງຄູ່ກັບບັນດາປະເທດເພື່ອນບ້ານກໍດີ ຫຼືວ່າສາກົນກໍຍິ່ງດີ ເພື່ອນຳໃຊ້ຜະລິດຕະພັນດັ່ງກ່າວຫັ້ນໃຫ້ມັນເປັນຜະລິດຕະພັນທີ່ສາມາດຢັ້ງຢືນໄດ້ທາງດ້ານຄຸນນະພາບ, ຢັ້ງຢືນໄດ້ທາງດ້ານປະສິດທິພາບ ແລ້ວກໍສາມາດແຂ່ງຂັນທາງດ້ານການຄ້າກັນໄດ້. ອັນໜຶ່ງທີ່ຢາກໃຫ້ທຸກຄົນມີໂອກາດໄດ້ເຂົ້າມາທ່ຽວຊົມວາງສະແດງຜະລິດຕະພັນທີ່ເປັນຢາຂອງພວກເຮົາ, ແຕ່ວ່າເອີ້ນວ່າຢາກໍໄດ້, ທີ່ເອີ້ນວ່າເປັນຜະລິດຕະພັນທີ່ສົ່ງເສີມສຸຂະພາບ ຫຼືໃຫ້ຄວາມບຳລຸງສຸຂະພາບ ກໍພວກເຮົາກໍໃຊ້ສັບໂຕນີ້. ແຕ່ວ່າຢູ່ໃນອາຊຽນນີ້ກໍຈະວ່າພະຍາຍາມແຍກອອກ, ຄັນແມ່ນຢາແລ້ວເປັນຢາດຽວເນາະ, ແຍກອອກໃຫ້ມັນເປັນສານຂອງມັນ. ແຕ່ວ່າຢາພື້ນເມືອງນີ້ເປັນຢາລວມສ່ວນ, ພວກເຮົາເລີຍເອີ້ນວ່າຜະລິດຕະພັນເສີມສຸຂະພາບ ຫຼືວ່າ health supplement ຫັ້ນນະ, ຫຼືວ່າທາງໄທນີ້ມັກເອີ້ນວ່າ food supplement ເນາະ. ສະນັ້ນແລ້ວມັນຍັງເປັນການສົ່ງເສີມສຸຂະພາບນີ້ດີກວ່າເນາະ ແລ້ວກໍປອດໄພກວ່າອີກ. ງານຄັ້ງນີ້ຖືວ່າເປັນງານທີ່ສຳຄັນ ແລະ ຈະໄດ້ເຫັນຜະລິດຕະພັນຢາພື້ນເມືອງຫຼາກຫຼາຍຊະນິດທີ່ຄິດຄົ້ນ ແລະ ຜະລິດໂດຍຄົນລາວເອງ, ເຊິ່ງຄາດວ່າຈະມີຜູ້ປະກອບການຜະລິດຕະພັນຢາພື້ນເມືອງລາວເຂົ້າຮ່ວມວາງສະແດງຫຼາຍກວ່າ 30 ຫົວໜ່ວຍ. ສ່ວນໃຫຍ່ຜະລິດຕະພັນທີ່ເຮົານຳມາວາງສະແດງເນາະເຈົ້າ, ມັນຈະກ່ຽວກັບພືດເປັນຢາ. ພືດເປັນຢານີ້ແມ່ນພືດຄົວເຮືອນ ສ່ວນໜຶ່ງທີ່ເຮົານຳມາເປັນໃນໝວດຂອງພວກຊາ ແລ້ວກະຢູ່ໃນໝວດຂອງພວກຢາໝ່ອງ, ຢານວດ, ຢາດົມ ກ່ຽວກັບການຄັນເສັ້ນຄັນເອັນເຮົາເນາະ. ກະຢ່າງເຊັ່ນທາງໜ້າທີ່ເຮົາເຫັນກັນຢູ່ຫັ້ນ ກະເອີ້ນວ່າຊາໝາກແຂ້ງເນາະ, ຊາໝາກແຂ້ງ. ແລ້ວກະພວກເຮົາໄດ້ເອົາໝາກແຂ້ງເນາະ, ເອົາໝາກແຂ້ງແບບນີ້ແຫຼະ ກະຈະເອີ້ນວ່າໝາກແຂ້ງຟ້າເນາະ, ນຳໝາກແຂ້ງຟ້ານີ້ມາເຮັດໄດ້ກຳມະວິທີ ມາອົບມາຫຍັງ ເພື່ອໃຫ້ເປັນຊາອອກມາ ເພື່ອໄດ້ໃຫ້ຄົນລາວເຮົາໄດ້ຊົມໃຊ້ເຈົ້າເນາະ. ກະສ່ວນສັບພະຄຸນຂອງຊາໝາກແຂ້ງກະຈະເວົ້າໄດ້ຫຼາຍໆຢ່າງເນາະ, ແຕ່ທີ່ສຳຄັນກະຄັນເຮົາກິນໃນດ້ານໜຶ່ງກະຄືບຳລຸງສຸຂະພາບນັ້ນແຫຼະເນາະ, ກ່ຽວກັບພວກທາງໃນເຮົາ ແລ້ວກະຊ່ວຍຂັບອອກໄປໃນລັກສະນະແບບນັ້ນເນາະເຈົ້າ. ອັນນັ້ນແມ່ນຊາໝາກແຂ້ງເນາະ. ແລ້ວສ່ວນທາງໂຕນີ້ກໍຈະເປັນກ່ຽວກັບໝາກມ້ອນນະ, ກ່ຽວກັບໝາກມ້ອນ. ເຮົາເອົາໝາກມ້ອນນີ້ມາເປັນໂຕໝາກມ້ອນສະກັດ ເພື່ອໃຫ້ເປັນນ້ຳທີ່ເອີ້ນກັນວ່າຢາພື້ນເມືອງນະ, ເປັນຢາພື້ນເມືອງລາວເຮົາ ເພື່ອມາຊົມໃຊ້ ຫຼືວ່າໃຫ້ຄົນລາວເຮົາໄດ້ລອງຊົມໃຊ້ ກ່ຽວກັບໃນໂຕຜະລິດຕະພັນເຮົາຫັ້ນເນາະ, ເພື່ອໃຫ້ຄົນລາວເຮົາໄດ້ເປີດໃຈ ແລ້ວກໍໄດ້ລອງເບິ່ງ. ອັນນີ້ກ່ຽວກັບອັນໝາກມ້ອນເຮົາເນາະເຈົ້າ. ແລະ ຢູ່ໃນໝວດຂອງໂຕນີ້ກໍຈະເປັນກ່ຽວກັບພວກຢາຄັນເສັ້ນຄັນເອັນ, ຄ້າຍໆວ່າເຮົາປວດເມື່ອຍ ເຈັບເຂົ່າຫຍັງ ມັນກໍຈະຊ່ວຍທຸເລົາໄປເນາະ, ໃຫ້ເຮົາຜ່ອນຄາຍວ່າຊີ້ຊະ. ໃນກ່ຽວກັບພວກສະໝຸນໄພ ກໍເຮັດຈາກສະໝຸນໄພເຮົາລ້ວນໆເນາະ, ກ່ຽວກັບຄົວເຮືອນເຮົານີ້ແຫຼະ ເອົາມາຜະສົມຜະສານກັນ ແລ້ວກໍໃຫ້ເປັນໂຕນີ້ຂຶ້ນມາເຈົ້າເນາະ. ແລ້ວກະຈຸດປະສົງຫຼັກທີ່ພວກເຮົາໂຮມໂຕກັນເນາະ ໃນສະມາຄົມອະນຸລັກຢາພື້ນເມືອງລາວເຮົາ ໃນທີ່ເຮົາໂຮມໂຕກັນມາຢູ່ໃນງານນີ້ນັ້ນຫັ້ນ ພວກເຮົາມີຈຸດປະສົງຢາກນຳສະເໜີນະ ຢາກນຳສະເໜີກ່ຽວກັບວ່າ ປະເທດລາວເຮົາກະສາມາດເນາະ ກະສາມາດທີ່ວ່າເອົາພືດຈາກປ່າສ່ວນໜຶ່ງ ຫຼືວ່າພືດຄົວເຮືອນສ່ວນໜຶ່ງ ມານຳໃຊ້ເປັນຜະລິດຕະພັນທີ່ຮັບໃຊ້ໃນຄົວເຮືອນໄດ້ເນາະ. ແລ້ວກະເປັນຫຼັກເລີຍ ພວກເຮົາກໍຢາກໃຫ້ເຂົ້າໃຈວ່າ ຄືດຽວນີ້ຄົນລາວເຮົາບາງຄັ້ງກໍມີສ່ວນນ້ອຍທີ່ວ່າແບບຍັງບໍ່ເຂົ້າໃຈເລື່ອງໃຊ້ສະໝຸນໄພເນາະ, ບາງທ່ານຍັງບໍ່ເຂົ້າໃຈວ່າໃຊ້ຈັ່ງໃດ ເຮັດຈັ່ງໃດ, ບາງທີກະບາງທ່ານນີ້ຮູ້ແຕ່ວ່າດີ ດີແລ້ວກະກິນ ກິນສ່ຳໃດ ກິນແບບໃດ ໂຕນີ້ຍັງບໍ່ເຂົ້າໃຈ. ພວກເຮົາມີຈຸດປະສົງຢາກມານຳສະເໜີໂຕນີ້ຫັ້ນໂດຍສະເພາະ ວ່າຊິໃຊ້ຈັ່ງໃດ ຊິກິນຈັ່ງໃດໃຫ້ມັນຖືກວິທີຂອງພືດເປັນຢາຫັ້ນເນາະ ເພື່ອໃຫ້ຄົນລາວເຮົາໄດ້ເຂົ້າໃຈ ໄດ້ເຂົ້າເຖິງ ແລ້ວພວກເຮົາກໍຢາກມີການພັດທະນາໃຫ້ເປັນຫວ່ານເປັນຢາໃນສັງຄົມລາວເຮົາໄປເລື້ອຍໆ ໃຫ້ຄົນລາວເຮົາໄດ້ຊົມໃຊ້ທັງພາຍໃນ ແລະ ຕ່າງປະເທດ. ອັນນີ້ເປັນຫົວໃຈຫຼັກເຮົາເນາະ. ນອກນີ້ ປະລິນຍາເອກ ດອກເຕີ ບຸນເລື່ອນ ດວງເດືອນ ຍັງໃຫ້ຮູ້ຕື່ມວ່າ ການຈັດງານວາງສະແດງຄັ້ງນີ້ ແມ່ນເຫດການທີ່ສຳຄັນຂອງວຽກງານການແພດ ແລະ ການຢາພື້ນເມືອງຂອງກະຊວງສາທາລະນະສຸກ ທີ່ສະທ້ອນໃຫ້ເຫັນເຖິງການເສີມຂະຫຍາຍແນວຄິດປະທານໄກສອນ ພົມວິຫານ ຕໍ່ວຽກງານການແພດ ແລະ ການຢາພື້ນເມືອງລາວ ໂດຍຕິດພັນມໍລະດົກທາງວັດທະນະທຳ ແລະ ຄວາມຮັ່ງມີທາງທຳມະຊາດຂອງປະເທດລາວ ທີ່ຄວນອະນຸລັກ ແລະ ພັດທະນາໃຫ້ທັນສະໄໝ. ແຂວງຈຳປາສັກຈັດພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ກໍຄືວັນທີ 2 ທັນວາ 1975 ຫາວັນທີ 2 ທັນວາ 2025 ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ກໍຄືວັນທີ 13 ທັນວາ 1920 ຫາວັນທີ 13 ທັນວາ 2025 ຢ່າງເປັນຂະບວນຟົດຟື້ນ ຢູ່ທີ່ສະໜາມກິລາຫຼັກ 2 ນະຄອນປາກເຊ ແຂວງຈຳປາສັກ. ໃຫ້ກຽດເປັນປະທານ ແລະ ກ່າວຄຳປາໄສຂອງສະຫາຍ ອະລຸນໄຊ ສຸນນະລາດ ເລຂາຄະນະບໍລິຫານງານພັກແຂວງຈຳປາສັກ, ມີພະອາຈານໃຫຍ່ ມະຫາສຸວັນ ຈັນທະລາດ ປະທານອົງການພຸດທະສາສະໜາສຳພັນລາວແຂວງຈຳປາສັກ, ມີອະດີດການນຳຂັ້ນສູງຂອງແຂວງ, ພະນັກງານອາວຸໂສບຳນານ, ອະດີດນັກຮົບປະຕິວັດ, ນັກຮົບແຂ່ງຂັນ, ວິລະຊົນແຫ່ງຊາດ, ອົງການຈັດຕັ້ງມະຫາຊົນ, ຕົວແທນນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ, ກົງສຸນໃຫຍ່ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ແລະ ກົງສຸນໃຫຍ່ແຫ່ງລາຊະອານາຈັກກຳປູເຈຍເຂົ້າຮ່ວມ. ໃນພິທີ ສະຫາຍ ອະລຸນໄຊ ສຸນນະລາດ ໄດ້ກ່າວຄຳປາໄສໃນບາງຕອນວ່າ, ກ່ອນໜ້ານີ້ 50 ປີ, ຊາດລາວເຮົາເປັນຊາດໜຶ່ງທີ່ມີປະຫວັດສາດຄວາມເປັນມາອັນຍາວນານຫຼາຍພັນປີ, ມີມູນເຊື້ອທີ່ສະຫງ່າອົງອາດແຫ່ງການຕໍ່ສູ້ການຮຸກຮານຂອງສັດຕູຈາກພາຍນອກ ແລະ ການສ້າງສາພັດທະນາ. ໂດຍສືບທອດມູນເຊື້ອດັ່ງກ່າວນັ້ນ, ປະຊາຊົນລາວບັນດາເຜົ່າ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ໄດ້ສາມັກຄີກັນຕໍ່ສູ້ຢ່າງພິລະອາດຫານ ຕ້ານການຮຸກຮານຂອງພວກລ່າເມືອງຂຶ້ນ ທັງແບບເກົ່າ ແລະ ແບບໃໝ່, ສາມາດປົດປ່ອຍປະເທດຊາດຢ່າງມີໄຊ, ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975 ເຊິ່ງເປັນການໄຂສັງກາດໃໝ່ທີ່ມີອິດສະຫຼະພາບ, ສັນຕິພາບ, ຄວາມເປັນເອກະພາບ, ເປັນເຈົ້າຂອງປະເທດຊາດຢ່າງແທ້ຈິງ. ເຊິ່ງລັດປະຊາທິປະໄຕປະຊາຊົນ ແມ່ນລັດທີ່ເກີດຈາກການຕໍ່ສູ້ເສຍສະຫຼະອັນໃຫຍ່ຫຼວງຂອງປະຊາຊົນລາວບັນດາເຜົ່າ, ລັດທີ່ມາຈາກປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນ ແລະ ເພື່ອເປັນການສືບຕໍ່ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເວົ້າລວມເວົ້າສະເພາະແຂວງຈຳປາສັກ ໄດ້ຮຽກຮ້ອງໃຫ້ທຸກຄົນຕ້ອງສູ້ຊົນອອກແຮງຢ່າງແຂງແຮງໃນການປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງ, ເຮັດໃຫ້ສຸດ, ຂຸດໃຫ້ເຖິງ, ບັນລຸຄຳຂວັນຫ້າຂໍ້, ຍົກສູງຄວາມສາມາດນຳພາຂອງພັກ, ເພີ່ມທະວີການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ເສີມຂະຫຍາຍກຳລັງແຮງສັງລວມ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງຢ່າງແຂງແຮງ, ສ້າງແຂວງຈຳປາສັກເປັນສູນກາງພັດທະນາຂອງພາກໃຕ້ ແລະ ເຮັດໃຫ້ປວງຊົນປະຊາຊົນຢູ່ດີກິນດີ. ຈາກນັ້ນໃນພິທີ, ຜູ້ເຂົ້າຮ່ວມຍັງໄດ້ຮັບຊົມຂະບວນແຫ່ຂອງຄະນະນັກກິລາແຂວງຈຳປາສັກ ທີ່ມີຜົນງານ, ຜົນສຳເລັດໃນການເຂົ້າຮ່ວມແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ຊົມການສະແດງສິລະປະ ແລະ ຊົມການຈູດດອກໄມ້ໄຟທີ່ມີແສງສີສວຍງາມຕະການຕາອີກດ້ວຍ. ການແຂ່ງຂັນກິລາຄົນພິການໄດ້ເລີ່ມມີການເຄື່ອນໄຫວຈັດການແຂ່ງຂັນທົ່ວປະເທດ ນັບແຕ່ປີ 2012 ເປັນຕົ້ນມາ ຄື ການແຂ່ງຂັນກິລາຄົນພິການທົ່ວປະເທດຄັ້ງທີ 1 ປີ 2012 ມີຊື່ວ່າ ງານບຸນມະໂຫລານກິລາຄົນພິການທົ່ວປະເທດ ຈັດຂຶ້ນໃນລະຫວ່າງວັນທີ 20 ຫາ 22 ມັງກອນ 2012 ທີ່ແຂວງຫຼວງພະບາງເປັນເຈົ້າພາບ, ປະກອບມີສອງປະເພດກິລາ ແລະ ມີກິລາສາທິດສາມປະເພດ, ຈັດຂຶ້ນພາຍຫຼັງສຳເລັດການຈັດງານມະຫະກຳກິລາແຫ່ງຊາດຄັ້ງທີ 9. ການແຂ່ງຂັນກິລາຄົນພິການທົ່ວປະເທດຄັ້ງທີ 2 ປີ 2015 ມີຊື່ວ່າ ງານບຸນມະໂຫລານກິລາຄົນພິການທົ່ວປະເທດ ໃນລະຫວ່າງວັນທີ 22 ຫາ 31 ມັງກອນ 2015 ທີ່ແຂວງອຸດົມໄຊເປັນເຈົ້າພາບ. ການແຂ່ງຂັນປະກອບມີສາມປະເພດກິລາ ແລະ ມີກິລາສາທິດສາມປະເພດ, ຈັດຂຶ້ນພາຍຫຼັງສຳເລັດການຈັດງານມະຫະກຳກິລາແຫ່ງຊາດຄັ້ງທີ 10. ສ່ວນການແຂ່ງຂັນກິລາຄົນພິການແຫ່ງຊາດຄັ້ງທີ 3 ປີ 2023 ທີ່ແຂວງຊຽງຂວາງເປັນເຈົ້າພາບ, ຈັດຂຶ້ນພາຍຫຼັງສຳເລັດການຈັດງານມະຫະກຳກິລາແຫ່ງຊາດຄັ້ງທີ 11 ໃນລະຫວ່າງວັນທີ 13 ຫາ 22 ທັນວາ 2022 ເຊິ່ງກຳນົດເອົາເຈັດປະເພດກິລາເຂົ້າໃນການແຂ່ງຂັນ ແລະ ດຳເນີນການແຂ່ງຂັນໃນລະຫວ່າງວັນທີ 14 ຫາ 18 ກຸມພາ 2023. ນອກຈາກການເຄື່ອນໄຫວຢູ່ພາຍໃນປະເທດແລ້ວ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນໜຶ່ງໃນບັນດາປະເທດທີ່ໄດ້ເຂົ້າເປັນສະມາຊິກກິລາຄົນພິການໃນລະດັບອາຊຽນ ຫຼື APSF ປີ 2001, ທະວີບອາຊີ APC ປີ 2010, ລະດັບສາກົນ IPC ໃນປີ 2000, ເຂົ້າເປັນສະມາຊິກປະເພດຄົນພິການຕາ ກິລາຕາບອດ IBSA ປີ 2018, ເຂົ້າເປັນສະມາຊິກ 10 ປະເພດກິລາ ທີ່ຜ່ານການຮັບຮອງຈາກຄະນະກຳມະການພາຣາແລມປິກສາກົນ ແລະ ສະຫະພັນກິລາຄົນພິການລະດັບສາກົນໃນປີ 2020 ໂດຍການມີສ່ວນຮ່ວມ ແລະ ເຄື່ອນໄຫວວຽກງານຕ່າງໆໃນອາຊຽນ ແລະ ສາກົນ, ນຳພານັກກິລາຄົນພິການລາວເຂົ້າຮ່ວມການແຂ່ງຂັນກິລາ ໃນລະດັບອະນຸພາກພື້ນ, ພາກພື້ນ ແລະ ສາກົນ, ສາມາດຍາດໄດ້ຫຼຽນຄຳ, ຫຼຽນເງິນ, ຫຼຽນທອງ, ສ້າງກຽດ ແລະ ຊື່ສຽງມາສູ່ປະເທດຊາດຂອງພວກເຮົາ. ພິເສດການເຂົ້າຮ່ວມງານແຂ່ງຂັນກິລາຄົນພິການເອເຊຍພາຣາເກມ ຄັ້ງທີ 3 ທີ່ປະເທດອິນໂດເນເຊຍໃນປີ 2018 ເຊິ່ງມີ 48 ປະເທດສະມາຊິກເຂົ້າຮ່ວມການແຂ່ງຂັນ. ໃນນັ້ນ, ນັກກິລາຍົກນ້ຳໜັກຄົນພິການລາວລຸ້ນ 49 ກິໂລ ສາມາດແຂ່ງຂັນໄດ້ໜຶ່ງຫຼຽນຄຳ, ເຊິ່ງເປັນຫຼຽນປະຫວັດສາດໃຫ້ແກ່ວົງການກິລາຄົນພິການລາວ.